ສະບາຍດີຕອນເຊົ້າ. ຄລິບນີ້ເຮົາຈະໃຫ້ແຟນຄລັບເຮົາມາຮັບຊົມກິດຈະກຳດີໆໃນຍາມເຊົ້າຂອງເມືອງວັງວຽງ. ໄຮໄລໃນຕອນເຊົ້າຊົມວິວທິວທັດກໍແມ່ນເຫັນຢູ່ທາງຫຼັງເນາະ, ເຮົາຈະເຫັນທາງຫຼັງບໍ່? ນັ້ນເປັນບອນລູນທີ່ໄດ້ຮັບຄວາມນິຍົມນັກທ່ອງທ່ຽວມາວັງວຽງ. ສ່ວນຫຼາຍແລ້ວເຂົາເຈົ້າກໍຈະມາຂີ່ບອນລູນເພື່ອເບິ່ງວິວງາມໆຂອງເມືອງວັງວຽງ 360 ອົງສາເນາະ. ຖືວ່ານີ້ເປັນບັນຍາກາດໃນຕອນເຊົ້າເນາະ, ຖືວ່າມີບອນລູນຫຼາຍເນາະ, ຢູ່ທາງຫຼັງຂອງຂ້າພະເຈົ້າມີບອນລູນຂຶ້ນບັກຫຼາຍເນາະ. ຖືວ່າຍາມຕອນເຊົ້ານີ້ມີຄ່ານິຍົມຫຼາຍ. So good morning fan club. This keep you adventure to see how is it like the balloon, to see very top view in Vang Vieng. Very nice, and you will see how it look like this. Is that behind me the temple, and around me you can see this is many balloon in the morning. So you see the good view in the Vang Vieng when you go on the sky, you see this. So I will check and I will let you see around how is night in the mornings. You see balloon. It's very nice. The weather in the morning is quite good ນະ. ຖືວ່າຍາມເຊົ້ານີ້ມີຄ່ານິຍົມຫຼາຍກັບທາງບັນດານັກທ່ອງທ່ຽວທັງພາຍໃນຕ່າງປະເທດ, ເພິ່ນຈະຂີ່ບອນລູນຂຶ້ນເບິ່ງວິວ 360 ອົງສາຂອງເມືອງວັງວຽງນະ. ອັນນີ້ກໍແມ່ນສະຖານທີ່ທີ່ເຮົາຈະໃຫ້ແຟນຄລັບເຮົາມາເບິ່ງນະ ໃນຍາມຕອນເຊົ້າ. ໃນຍາມຕອນເຊົ້າເຮົາຈະເບິ່ງແຟນຄລັບມາເບິ່ງເນາະ ເຊົ້າບັນຍາກາດ. ອັນນີ້ບັນຍາກາດໃນຍາມຕອນເຊົ້າຢູ່ເມືອງວັງວຽງ ກຳລັງເປັນທີ່ນິຍົມຫຼາຍສຳລັບບອນລູນ ທີ່ນັກທ່ອງທ່ຽວຢາກຂີ່ຊົມວິວທິວທັດຂອງເມືອງວັງວຽງ. So another one, the balloon is quite high on the ground. It's quite high in the ground. If you see this, it's quite high. You see the community village or house. They still try to cross each other and see how it look like, the balloon. And another one is you try to up higher than the big one. ນະ ໂຕໜຶ່ງກຳລັງພະຍາຍາມສູງຕໍ່ກັນຂຶ້ນເນາະ ໃນສອງອັນ. ຖືວ່າສອງໜ່ວຍກຳລັງຂຶ້ນນະ, ໜ່ວຍສາມກຳລັງຈະຂຶ້ນອີກ. ຖືວ່າໄດ້ຮັບຄວາມນິຍົມຫຼາຍສຳລັບບອນລູນຢູ່ເມືອງວັງວຽງ. ອັນນີ້ມັນກຳລັງຂຶ້ນໄປເບິ່ງຊົມວິວເມືອງວັງວຽງ. So it's very popular for balloon for the tourists, indoor and outdoor and overseas. That is very popular. You see the good view in the mornings in Vang Vieng City. This around in the mornings. The weather is good at the moment. See how it look like this. ອັນນີ້ບັນຍາກາດໃນຍາມຕອນເຊົ້າເນາະ ທີ່ນັກທ່ອງທ່ຽວຂີ່ບອນລູນເພື່ອຊົມວິວທິວທັດຍາມຕອນເຊົ້າຂອງເມືອງວັງວຽງ. ນີ້ບັນຍາກາດຢູ່ເຂດຊຸມຊົນ ຫຼືວ່າເຂດບ້ານເນາະ ຖືວ່າກໍມີຫຼາຍ ມີຫຼາຍເນາະ ກຳລັງຮັບຄວາມນິຍົມຫຼາຍຕອນນີ້. ອາກາດຍາມເຊົ້າເຢັນສະບາຍ. ຕື່ນເຊົ້າມາເຮົາກໍຈະໄດ້ພົບນັກທ່ອງທ່ຽວໃສ່ຄວາມແອັດເວັນເຈີ ຂີ່ບອນລູນ. ອັນນີ້ກໍມີຄວາມນິຍົມຫຼາຍສຳລັບບອນລູນ ໃຫ້ແກ່ນັກທ່ອງທ່ຽວທັງພາຍໃນປະເທດ ແລະ ຕ່າງປະເທດ ໄດ້ການນຳໃຊ້ ຫຼືວ່າໄດ້ການທ່ອງທ່ຽວທາງອາກາດ ໂດຍຈະເຫັນວິວຫຼາຍງາມ 360 ອົງສາຂອງເມືອງວັງວຽງ ເວລາຂີ່ນີ້ໄປເນາະ. ນີ້ບັນຍາກາດຍາມຕອນເຊົ້າ. ນີ້ແມ່ນຕອນເຊົ້າ ບັນຍາກາດທີ່ຂີ່ບອນລູນ ແລ້ວກະສິ່ງທີ່ເຮົາເຫັນຢູ່ໃນນີ້ເນາະ ທີ່ເດັ່ນນ້ອຍນີ້ ບໍ່ແມ່ນເດັ່ນນ້ອຍນົກເດ້ເນາະ ເປັນການຂີ່ຂອງພາຣາມໍເຕີເນາະ. ພາຣາມໍເຕີກໍຄືຄ້າຍໆເປັນເຄື່ອງຈັກໜຶ່ງທີ່ຂັບເຄື່ອນເນາະ ໄປບໍ່ແມ່ນຄືບອນລູນ ແຕ່ວ່າການໄປກໍແບບຄ້າຍກັນ ແຕ່ໃຊ້ເຄື່ອງຈັກຕ່າງກັນນະ. ອັນນີ້ແມ່ນສະພາບ ອັນນີ້ມາຖ່າຍວິວບາງເຂດຢູ່ໃນວັດເນາະ ກໍຈະເຫັນບອນລູນທີ່ປ່ອຍຂຶ້ນອາກາດເນາະ ຖືວ່າມີສີສັນງົດງາມ ແລ້ວກໍເຫັນວິວງາມຫຼາຍ. ນີ້ແມ່ນສະພາບວັດ ເຊິ່ງກໍເປັນວັດໜຶ່ງທີ່ມີການຕົກແຕ່ງງາມ ມີພະພຸດທະຮູບໃຫຍ່ທີ່ຊົງຄວາມງົດງາມ ແລະ ເປັນສິ່ງນັບຖື ອັນນີ້ກໍຖືເປັນບັນຍາກາດໜຶ່ງທີ່ເຮົາເຫັນໄດ້ວ່າມັນມີຄວາມງົດງາມ ມີຄວາມງົດງາມ ມີສະພາບແວດລ້ອມທີ່ດີ ແລະ ບັນຍາກາດຄັກເນາະ. ອັນນີ້ແມ່ນຂອບເຂດໃນວັດທີ່ເຮົາໄດ້ມາເບິ່ງ ຖືວ່າອັນນີ້ກໍເປັນບັນຍາກາດໜຶ່ງ ວັດສີສຸມັງຄະລາລາມ. ອັນນີ້ເຮົາພາຍ່າງຕາມເຮືອນຊານບ້ານຊ່ອງຂອງຊຸມຊົນເຂດເມືອງວັງວຽງນະ. ອັນນີ້ບັນຍາກາດເຮືອນຂອງຊຸມຊົນຢູ່ເຂດເມືອງວັງວຽງ ເຊິ່ງເປັນເຂດໜຶ່ງທີ່ໄດ້ຮັບຄວາມນິຍົມໃນການທ່ອງທ່ຽວນະ. ກໍຖືວ່າກໍຍັງມີດິນເປົ່າວ່າງສ່ວນເຫຼືອເນາະ ແລ້ວກໍມີການປະກາດຂາຍເນາະ. ຖືວ່າເຂດພື້ນທີ່ນີ້ເປັນເຂດທີ່ໄດ້ຮັບຄວາມນິຍົມ ເປັນໂຊນທຸລະກິດກໍວ່າແມ່ນເນາະ ຂອງວັງວຽງ. ຄືເຮົາເຫັນຢູ່ໃນຈຸດນີ້ແມ່ນພາຣາມໍເຕີ ກໍເປັນສິ່ງໜຶ່ງທີ່ໄດ້ຮັບຄວາມນິຍົມແກ່ນັກທ່ອງທ່ຽວທີ່ມັກແອັດເວັນເຈີແບບສາຍດ່ຽວເນາະ ຖືວ່າຂີ່ໄດ້ຄົນດຽວ. ອັນນີ້ກໍເປັນພາບທີ່ໃຫ້ເຫັນວ່າພາຣາມໍເຕີກຳລັງຮັບຄວາມນິຍົມ ຮອງມາຈາກບາລູນ.ຖືວ່າລົງຢ່າງປອດໄພນະ. ອັນນີ້ພາຣາມໍເຕີທີ່ຂີ່ໄດ້ສອງຄົນນະ. ຖືວ່າບັນຍາກາດສົດໆ ຕອນນີ້ໃຫ້ເບິ່ງວ່າພາຣາມໍເຕີສະພາບແບບໃດເນາະ. ຕິດເຄື່ອງຈັກໜຶ່ງ ແລ້ວກໍມີຜູ້ບັງຄັບ ຫຼື ວິຊາການນັ່ງຢູ່ທາງຫຼັງຊ່ອຍ. ຂອບໃຈຫຼາຍໆແຟນຄລັບທີ່ຮັບຊົມຄລິບຈົນຈົບ. ຫວັງວ່າຄລິບນີ້ຈະເປັນສິ່ງໜຶ່ງໃຫ້ເຫັນວ່າການນິຍົມ ຫຼືວ່ານັກທ່ອງທ່ຽວນິຍົມໄປທ່ຽວວັງວຽງ ມີກິດຈະກຳຫຍັງແດ່ໃຫ້ຫຼິ້ນ ແລະ ອັນນີ້ກໍເປັນກິດຈະກຳໜຶ່ງ ເປັນແອັດເວັນເຈີ ຈະເຫັນວິວທຳມະຊາດອັນງົດງາມຂອງເມືອງວັງວຽງ. Thank you for fan club watching this clip. Hopefully this clip will be make you more adventure with see the hot balloon and paramotor sky and you see great view in Vang Vieng City. Thank you for watching this.